ໂອເຄ ສະບາຍດີພໍ່ແມ່ພີ່ນ້ອງທຸກຄົນ. Good morning, everyone. ຍິນດີຕ້ອນຮັບເຂົ້າສູ່ໂບດລາວບັງເກີດໃໝ່. And welcome to Reborn Lao Lutheran. ຂໍເຊີນພີ່ນ້ອງທຸກຄົນລຸກຢືນຂຶ້ນຮ້ອງເພງນະມັດສະການພະເຈົ້າຮ່ວມກັນ ຖ້າເປັນໄປໄດ້. Please all stand up if you are able to. We're gonna sing and honor our Lord. ໂອ້ ສ່ອງສະຫວ່າງເນາະ. ໂອ້ ສ່ອງສະຫວ່າງເມື່ອກ້າວໄປໃນທີ່ມືດມິດ ໂຜດພັດຕາຄານໃຫ້ຂ້າເຫັນ ຄວາມງາມທີ່ໃຫ້ໃຈຂ້າບູຊາພະອົງ ຊີວິດຂໍຝາກໃຫ້ພະອົງ ແລະຂ້າຈະຢູ່ເພື່ອສັນເສີນ ຢູ່ເພື່ອຈະກົ້ມກາບລົງ ຢູ່ທີ່ນີ້ເພື່ອຮ້ອງວ່າ ຊົງເປັນພະເຈົ້າ ຊົງເປັນຄວາມຮັກ ພະອົງຊົງເປັນຄວາມດີ ຊົງມະຫັດສະຈັນໃນຊີວິດຂ້າ. ກະສັດຂອງຂ້າອົງພະຍົກຂຶ້ນສູງສຸດ ຊົງສະຫວ່າງເໜືອຟ້າເບື້ອງເທິງ ຍ້ອນຄຳຕົນສະເດັດມາ ຊົງສ້າງ ຊົງຍ້ອງທຸກຄົນຜູ້ຊົງຮັກ. ຂ້າຈະຢູ່ເພື່ອສັນເສີນ ຢູ່ເພື່ອຈະກົ້ມກາບລົງ ຢູ່ທີ່ນີ້ເພື່ອຮ້ອງວ່າ ຊົງເປັນພະເຈົ້າ ພະອົງຊົງເປັນຄວາມຮັກ ພະອົງຊົງເປັນຄວາມດີ ຊົງມະຫັດສະຈັນໃນຊີວິດຂ້າ. ຂ້າຈະຢູ່ເພື່ອສັນເສີນ ຢູ່ເພື່ອຈະກົ້ມກາບລົງ ຢູ່ທີ່ນີ້ເພື່ອຮ້ອງວ່າ ຊົງເປັນພະເຈົ້າ ເພາະພະອົງຊົງເປັນຄວາມຮັກ ພະອົງຊົງເປັນຄວາມດີ ຊົງມະຫັດສະຈັນໃນຊີວິດຂ້າ. ບໍ່ເຄີຍຮູ້ວ່າຕົນມີຄ່າສູງສົ່ງ ຈົນກວ່າໄດ້ເຫັນພະອົງທີ່ກາງແຂນ ບໍ່ເຄີຍຮູ້ວ່າຕົນມີຄ່າສູງສົ່ງ ຈົນກວ່າໄດ້ເຫັນພະອົງທີ່ກາງແຂນ ບໍ່ເຄີຍຮູ້ວ່າຕົນມີຄ່າສູງສົ່ງ ຈົນກວ່າໄດ້ເຫັນພະອົງທີ່ກາງແຂນ ແລະຂ້າຈະຢູ່ເພື່ອສັນເສີນ ຢູ່ເພື່ອຈະກົ້ມກາບລົງ ຢູ່ທີ່ນີ້ເພື່ອຮ້ອງວ່າ ຊົງເປັນພະເຈົ້າ ເພາະພະອົງຊົງເປັນຄວາມຮັກ ພະອົງຊົງເປັນຄວາມດີ ຊົງມະຫັດສະຈັນໃນຊີວິດຂ້າ. ແລະຂ້າຈຶ່ງຢູ່ເພື່ອສັນເສີນ ຢູ່ເພື່ອຈະກົ້ມກາບລົງ ຢູ່ທີ່ນີ້ເພື່ອຮ້ອງວ່າ ຊົງເປັນພະເຈົ້າ ພະອົງຊົງເປັນຄວາມຮັກ ພະອົງຊົງເປັນຄວາມດີ ຊົງມະຫັດສະຈັນໃນຊີວິດຂ້າ. ເຮົານີ້ແຫຼະເປັນຄວາມສະຫວ່າງຂອງໂລກ ຜູ້ທີ່ຕາມເຮົາມາຈະມີຄວາມສະຫວ່າງແຫ່ງຊີວິດ ແລະ ຈະບໍ່ເຄີຍຢູ່ໃນຄວາມມືດມິດຈັກເທື່ອ. ໂຢຮັນ 8 ຂໍ້ 12. ຮາເລລູຍາ ສັນລະເສີນອົງພະຜູ້ເປັນເຈົ້າ. Praise and honor our Lord. ເພງຕໍ່ໄປ ພະຄຣິດເປັນເຈົ້າຊີວິດ. ພະຄຣິດເປັນເຈົ້າຊີວິດຂອງຂ້າ ຊົງເປັນສະຫງ່າລາສີ. ຢ່າໃຫ້ຂ້າລືມເລື່ອງມົງກຸດນາງ ໂປດນຳໄປເຖິງກາງແທ່ນ. ຢ່າໃຫ້ຂ້າລືມເກັດເສມາເນ ຢ່າໃຫ້ຂ້າລືມຄວາມທໍລະມານ ຢ່າໃຫ້ຂ້າລືມຄວາມຮັກອ່ອນຫວານ ໂປດນຳໄປເຖິງກາງແທ່ນ. ໃຫ້ເຮັດອຸໂມງຂອງພະອົງເຈົ້າ ບ່ອນພວກຜູ້ຍິງໂສກເສົ້າ ບ່ອນເທວະດາພິທັກຮັກສາ ເມື່ອເອົາພະສົບປົງໄວ້. ຢ່າໃຫ້ຂ້າລືມເກັດເສມາເນ ຢ່າໃຫ້ຂ້າລືມຄວາມທໍລະມານ ຢ່າໃຫ້ຂ້າລືມຄວາມຮັກອ່ອນຫວານ ໂປດນຳໄປເຖິງກາງແທ່ນ. ເມືອງມາຣິອາສາວມັກດາລາ ທີ່ເອົາເຄື່ອງຫອມບູຊາ ຂໍໃຫ້ຂ້າເຫັນອຸໂມງວ່າງເປົ່າ ໂປດນຳໄປເຖິງກາງແທ່ນ. ຢ່າໃຫ້ຂ້າລືມເກັດເສມາເນ ຢ່າໃຫ້ຂ້າລືມຄວາມທໍລະມານ ຢ່າໃຫ້ຂ້າລືມຄວາມຮັກອ່ອນຫວານ ໂປດນຳໄປເຖິງກາງແທ່ນ. ໃຫ້ຂ້າເຕັມໃຈແບກໄມ້ກາງແຂນ ຕິດຕາມພະອົງທຸກວັນ. ໃຫ້ຂ້າຮ່ວມທຸກກັບພະເຢຊູ ພະອົງທົນທຸກແທນຂ້າ. ຢ່າໃຫ້ຂ້າລືມເກັດເສມາເນ ຢ່າໃຫ້ຂ້າລືມຄວາມທໍລະມານ ຢ່າໃຫ້ຂ້າລືມຄວາມຮັກອ່ອນຫວານ ໂປດນຳໄປເຖິງກາງແທ່ນ. ເຮົາຕ້ອງການຈະໄດ້ຮູ້ຈັກພະອົງ ແລະ ຮູ້ຈັກລິດອຳນາດອັນປາກົດໃນການທີ່ພະອົງຊົງຄືນພະຊົນ ແລະ ຮ່ວມທຸກກັບພະອົງ ຄືຍອມຮັບຄວາມຕາຍເໜືອຢ່າງພະອົງ. ຟີລິບປອຍ 3 ຂໍ້ 10. ເອເມນ. ຂອບຄຸນພະເຈົ້າ. ຂໍໃຫ້ເຮົາສະຫງົບຈິດໃຈ ແລະ ນຶກເຖິງພະເຈົ້າ, ອະທິຖານຮ່ວມກັນ. Let us all bow our head and pray. ສັນລະເສີນອົງພະຜູ້ເປັນເຈົ້າ. Praise Heavenly Father. ພະນາມຂອງພະອົງຊົງສັດຊື່ ແລະ ທ່ຽງທຳ. Your name are the truth. ພະນາມຂອງພະອົງຊົງພະຊົນ ແລະ ເປັນຢູ່. Your name is still alive and well today. ພະນາມຂອງພະອົງເປັນພະຜູ້ຊ່ວຍດຽວ, ພະຜູ້ດຽວທີ່ຊ່ວຍລູກໃນໃຕ້ຟ້ານີ້. Your name are the only name that help us, save us. ຂອບພະຄຸນພະອົງໃນວັນນີ້ ໃນຊີວິດໃໝ່. We like to give you thanks for today and the new life that we have. ພະອົງໄດ້ປະທານຄວາມຊົມຊື່ນຍິນດີ. You have given us happiness and joy. ເວລາໃຫ້ລູກໄດ້ເຂົ້າມາໃນພະວິຫານອັນທີ່ສັກສິດຂອງອົງພະຜູ້ເປັນເຈົ້າ. And a time that we can come in here in the holy temple to worship you. ພະເຈົ້າພະບິດາ, Oh, Heavenly Father, ໃນເວລານີ້ລູກຂໍເຊີນອົງພະຜູ້ເປັນເຈົ້າເຂົ້າມາຢູ່ໃນຈິດໃຈຂອງພວກລູກ. At this time, we like to invite you to be with us. ເປີດຈິດເປີດໃຈເຂົ້າໃຫ້ລູກ ໂປດປະທານເຂົ້າໃຈໃນພະທຳອັນທີ່ລຶກລັບຂອງອົງພະຜູ້ເປັນເຈົ້າ. Open our ear, our heart, so that we can understand and accept you. ລູກຕ້ອງການພະອົງ. We need you. ສົ່ງແສງສະຫວ່າງອັນທີ່ແຮງກ້າຂອງອົງພະຜູ້ເປັນເຈົ້າ. Send your shine light upon us. ລົງມາໃນທ່າມກາງຂອງພວກລູກໃນເວລານີ້ດ້ວຍ. Send it upon us today. ລູກສັນລະເສີນ ລູກຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. ເອເມນ. We praise and we thank you in Jesus' name, my Lord. Amen. ຂໍເຊີນທຸກຄົນນັ່ງລົງ. Let's please sit down. ພາສາອັງກິດ ໄອ້ບາ ພາສາລາວຂະນ້ອຍ. We're gonna have scripture reading in English by Mr. Bob Kupling, and in Laos is by Mrs. V. Kum. For scripture reading of today, Job 22:27 through 28. You will pray to him, and he will hear you, and you will fulfill your vows to him. You will succeed in whatever you choose to do, and light will shine on the road ahead of you. Second scripture reading is Mark 5:25 through 34. A woman in the crowd had suffered for 12 years with constant bleeding. She had suffered a great deal with many doctors, and over the years she had spent everything she had to pay them. But she had gotten no better. In fact, she had gotten worse. She had heard about Jesus, so she came up behind him through the crowd and touched his robe. For she thought to herself, "If I can touch his robe, I will be healed." Immediately, the bleeding had stopped, and she could feel in her body that she had been healed from this terrible condition. Jesus realized at once the healing power had gone out of him, so he turned around in the crowd and asked, "Who touched my robe?" His disciples said to him, "Look at the crowd pressing around you. How could you ask, 'Who touched me?'" But he kept on looking around to see who had done it. Then the frightened woman, trembling at the realization of what had just happened to her, came and fell on her knees in front of him and told him what she had done. He said to her, "Daughter, your faith has made you well. Go in peace, your suffering is over." ຂອບໃຈອ້າຍບາດ. ຂະນ້ອຍຂໍອ່ານໂຢບບົດທີ 22 ຂໍ້ທີ 27 ຫາ 28. ເມື່ອເຈົ້າພາວະນາອະທິຖານຫານັ້ນ, ພະອົງກໍຊົງຈະຕອບ. ເຈົ້າຈະຮັກສາຄຳສາບານທີ່ເຈົ້າໄດ້ເຮັດໄວ້. ເຈົ້າຈະເຮັດສຳເລັດໃນທຸກສິ່ງທີ່ເຈົ້າກະທຳ. ແສງແຈ້ງຈະສ່ອງໃສ່ໃນທາງເດີນຂອງເຈົ້າ. ມາລະໂກບົດທີ 5 ຂໍ້ທີ 25 ຫາ 34. ມີຍິງຄົນໜຶ່ງທີ່ເປັນພະຍາດເລືອດຕົກໃນ 12 ປີແລ້ວ. ເຖິງວ່ານາງໄດ້ໄປໃຫ້ໝໍຫຼາຍຄົນປິ່ນປົວ ແລະ ເສຍເງິນໄປຢ່າງຫຼວງຫຼາຍແລ້ວກໍຕາມ, ແຕ່ພະຍາດນີ້ກໍບໍ່ໄດ້ທຸເລົາລົງເລີຍ, ກັບຮຸນແຮງຂຶ້ນກວ່າເກົ່າອີກ. ເມື່ອນາງໄດ້ຍິນຄົນເວົ້າເຖິງພະເຢຊູ, ນາງຈຶ່ງຍ່າງມາທາງຫຼັງພະອົງ ປົນກັບປະຊາຊົນ ແລະ ບາຍເຄື່ອງຂອງພະອົງ, ໂດຍຄິດໃນໃຈວ່າ, ຖ້າເຮົາໄດ້ບາຍພຽງແຕ່ເຄື່ອງນຸ່ງຂອງເພິ່ນເທົ່ານັ້ນ, ເຮົາກໍຈະດີພະຍາດ. ໃນຂະນະທີ່ນາງບາຍເຄື່ອງນຸ່ງຂອງພະອົງແລ້ວ, ພະຍາດເລືອດຕົກນັ້ນກໍຢຸດທັນທີ. ນາງຮູ້ສຶກໃນຕົວວ່າຕົນດີພະຍາດແລ້ວ. ຝ່າຍພະເຢຊູເຈົ້າກໍຮູ້ໄດ້ທັນທີວ່າ ລິດໄດ້ອອກຈາກພະອົງ, ດັ່ງນັ້ນພະອົງຈຶ່ງຫວ່າຍໜ້າມາທາງປະຊາຊົນ ແລະ ຖາມວ່າ, ຜູ້ໃດບາຍເຄື່ອງນຸ່ງເຮົາ? ພວກສາວົກຂອງພະອົງຕອບວ່າ, ທ່ານ ເຫັນແລ້ວວ່າປະຊາຊົນບຸບຽດທ່ານສ່ຳໃດ, ເປັນຫຍັງທ່ານຈຶ່ງຖາມວ່າຜູ້ໃດບາຍທ່ານ? ແຕ່ພະເຢຊູໄດ້ຫຼຽວໄປອ້ອມພະອົງ ເພື່ອຊອກເບິ່ງວ່າຜູ້ໃດເປັນຜູ້ເຮັດ. ສ່ວນຍິງນັ້ນກໍຢ້ານກົວຈົນຕົວສັ່ນ, ເພາະຮູ້ດີເຖິງສິ່ງທີ່ໄດ້ເກີດຂຶ້ນກັບຕົນ. ສະນັ້ນນາງຈຶ່ງມາກາບລົງທີ່ຕີນຂອງພະເຢຊູເຈົ້າ ແລ້ວເວົ້າຄວາມຈິງທັງໝົດສູ່ພະອົງຟັງ. ພະເຢຊູເຈົ້າກ່າວແກ່ນາງວ່າ, ລູກຍິງເອີຍ, ຄວາມເຊື່ອຂອງເຈົ້າເຮັດໃຫ້ເຈົ້າດີແລ້ວ, ຈົ່ງໄປເປັນສຸກ ແລະ ດີພະຍາດເຖີດ. ຂອບຄຸນພະເຈົ້າ. ຂໍທຸກຄົນລຸກຢືນຂຶ້ນເພື່ອການອະທິຖານຖວາຍຊັບ. But please all stand up. We're gonna pray for offering. ສັນລະເສີນຂອບພະຄຸນພະເຈົ້າພະບິດາ. Praise and thank you, Heavenly Father. ຂອບພະຄຸນພະອົງທີ່ເຝົ້າຮັກສາລູກຢູ່ສະເໝີ. We give you thanks for your protection. ຂອບພະຄຸນພະອົງທີ່ຕອບຄຳອະທິຖານລູກຢູ່ສະເໝີ. And we thank you for answer all our prayers. ຂອບພະຄຸນພະອົງສຳລັບວຽກການງານ. We'd like to thank you for all the work that we have. ສຸຂະພາບທີ່ດີ. And well, well. ຂໍພະອົງເຈົ້າຊົງສືບຕໍ່ອວຍພະພອນພວກລູກ. We pray that you continue to bless us. ຂໍພະອົງເຈົ້າຊົງອວຍພະພອນຜູ້ທີ່ຖວາຍ. We pray that you bless the hand and offering this morning. ນຳທາງພວກລູກໄປທາງທີ່ຊອບທຳຢູ່ສະເໝີ. And always lead us to the righteousness. ປົກປັກຮັກສາຄຸ້ມຄອງລູກອອກຈາກມານຊາຕານ ສິ່ງຊົ່ວຮ້າຍໃດໆ. Protect us and continue to bless us and pull us away from the temptation. ແລະ ປະທານເຫື່ອແຮງການໃຊ້ຊີວິດປະຈຳວັນລູກຢູ່ສະເໝີ ພະເຈົ້າພະບິດາ. Pray that you give us strength as we go through our daily life. ຂໍໃຫ້ຊັບສິນເຫຼົ່ານີ້ໃຫ້ເກີດດອກອອກຜົນໃນວຽກງານຂອງອົງພະຜູ້ເປັນເຈົ້າ. May this treasure that we offer this morning prosper in all of your work. ລູກສັນລະເສີນ ລູກຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. ເອແມນ. We praise and we thank you in Jesus' name, our Lord. Amen. ຂໍເຊີນທຸກຄົນນັ່ງລົງ ຕໍ່ໄປຟັງເພງພິເສດ. Please sit down. We'll hear a special song from Mrs. Donna Kuplin. ບໍ່ເຄີຍລືມທີ່ໄດ້ຕັດສິນໃຈ. ບໍ່ເຄີຍລືມທີ່ໄດ້ຕັດສິນໃຈ ອອກໄປພ້ອມກັບລັກຮັບໃຊ້ພະເຢຊູ. ສຸກ ແລະ ທຸກຢ່າງໃດຈະກ້າວໄປ ຊີວິດໄດ້ພົບໄດ້ເຫັນຮອຍຍິ້ມ ແລະ ນ້ຳຕາ. ພວກເຮົາຈະອະທິຖານ ພະເຢຊູສັນຍາ ຈະຢູ່ກັບເຮົາຕະຫຼອດເວລາ ນຳເຮົາໄປເພື່ອໃຫ້ເກີດຜົນ ຈະອອກໄປທຸກແຫ່ງຫົນໃນປະເທດເຮົາ. ສຸດຊີວິດສຸດໃຈ ເຮົາຈະສູ້ທົນ ແມ້ນມັນຈະໜັກເທົ່າໃດ ຕ້ອງໄປແສນໄກ ຄົງຈະໄປຈົນສຸດປາຍແຜ່ນດິນ. ບໍ່ເຄີຍລືມທີ່ໄດ້ຕັດສິນໃຈ ພວກເຮົາຈະອະທິຖານ ເພາະພະເຢຊູສັນຍາ ຈະຢູ່ກັບເຮົາຕະຫຼອດເວລາ ນຳເຮົາໄປເພື່ອໃຫ້ເກີດຜົນ ຈະອອກໄປທຸກແຫ່ງຫົນໃນປະເທດເຮົາ ສຸດຊີວິດສຸດໃຈ ເຮົາຈະສູ້ທົນ ແມ້ນມັນຈະໜັກເທົ່າໃດ ຕ້ອງໄປແສນໄກ ຄົງຈະໄປຈົນສຸດປາຍແຜ່ນດິນ. ຂອບຄຸນພະເຈົ້າ, ຂໍໃຫ້ສຽງເພງນີ້ເປັນທີ່ຖວາຍກຽດແດ່ອົງພະຜູ້ເປັນເຈົ້າ. ຕໍ່ໄປຂໍເຊີນອາຈານບຸນເພັງຂຶ້ນເທດສະໜາ. Now we're gonna hear a message from our pastor. ສະບາຍດີພີ່ນ້ອງທຸກໆຄົນ. Good morning, everyone. ມື້ນີ້ອາຈານຂໍຂອບພະຄຸນພະເຈົ້າທີ່ພະອົງຊົງສຳລັບຮັບຟັງຄຳອະທິຖານຂອງອາຈານເນາະ. Today I would like to thank you, God, that He listen and answer to my prayer, because I pray for Trent. Now he's come back to us. Hallelujah. That's true. ພໍ່ແມ່ພີ່ນ້ອງທີ່ຮັກ, ຂໍໃຫ້ພວກເຮົາທຸກໆຄົນດີໃຈ ແລະ ເກີດພູມໃຈທີ່ເຮົາມີພະເຈົ້າ ແລະ ພະເຈົ້າຂອງພວກເຮົາກໍແສນດີທີ່ສຸດ ພີ່ນ້ອງ. My beloved, may all of us in here be happy and proud because we have God, and God is good to all of us. Amen. ອາຈານເຊື່ອວ່າແຕ່ລະມື້ນີ້ມີຄົນເປັນລ້ານເນາະ ອະທິຖານເຖິງອົງພະຜູ້ເປັນເຈົ້າ. I believe each day millions of millions people pray to God alone. ແລະ ອາຈານກໍເຊື່ອວ່າຫຼາຍຄົນອາດຈະຕົກຢູ່ໃນພາຍຸ ແລະ ອາຈານກໍເຊື່ອວ່າຫຼາຍຄົນອາດຈະມີນ້ຳຕາ ແລະ ອາຈານກໍເຊື່ອວ່າຫຼາຍຄົນຈະຢູ່ໃນບັນຫາ. I believe many people might be in the storm. Many people might have tears. Many people might have problem. ແຕ່ຂໍພະຄຸນພະເຈົ້າພີ່ນ້ອງ, ພະເຈົ້າຊົງແສນດີ ແລະ ອາຈານກໍເຊື່ອວ່າພະເຈົ້າຕອບຄຳອະທິຖານຂອງທຸກໆຄົນ. But I thank you, God. God is very good. God is so good to all people. I believe He's listened to every prayers and answer all prayer. ດັ່ງນັ້ນ ພໍ່ແມ່ພີ່ນ້ອງທີ່ຮັກຂອງພະເຈົ້າ, ບໍ່ຈຳເປັນຈະຈັກກັງວົນຫຼາຍພີ່ນ້ອງ. ເຮົາມີພະເຈົ້າ. ເມື່ອພວກເຮົາມີບັນຫາ, ພວກເຮົາອະທິຖານເຖິງພະເຈົ້າທຸກວັນທຸກເວລາໄດ້ພີ່ນ້ອງ. So do not worry that much. We have God. Any problem that we have, we can call up to God anytime. ແຕ່ສິ່ງໜຶ່ງທີ່ອາຈານຢາກບອກພີ່ນ້ອງ, but one thing I wanted to tell all of you, ຖ້າພີ່ນ້ອງຟັງພະເຈົ້າ, ພະເຈົ້າຈະເວົ້າກັບພີ່ນ້ອງ. So if you listen to God, God will speak to you. ຖ້າພີ່ນ້ອງເຊື່ອໃນພະເຈົ້າ, ພະເຈົ້າຈະທຳງານໃນຊີວິດຂອງພີ່ນ້ອງ. If you have faith in God, God will work in your life. ແນ່ນອນທີ່ສຸດ, ຖ້າຫາກພະເຈົ້າທຳງານໃນຊີວິດຂອງພີ່ນ້ອງ, ພີ່ນ້ອງຈະໄດ້ຮັບຄວາມສຳເລັດທຸກຢ່າງ. So if God work in you, you will success everything in your life. ອາຈານຂອບໃຈ ແລະ ກໍຍິນດີຕ້ອນຮັບທຸກໆຄົນທີ່ເຂົ້າມານະມັດສະການພະເຈົ້າຮ່ວມກັນ. I thank you and welcome to all of you to come to worship God together. Let us pray. ພະເຈົ້າພະບິດາ, ພວກລູກເຊື່ອຟັງຄຳສອນຂອງພະອົງທຸກໆວັນ. Father, we listen to your teaching. ພະເຈົ້າພະບິດາ, ລູກເຊື່ອໃນພະອົງທຸກສິ່ງທຸກຢ່າງໃນຊີວິດຂອງພວກລູກ. Father, we believe in you with everything. ພວກລູກເຊື່ອຟັງກົດບັນຍັດຂອງພະອົງທຸກຢ່າງ. We obey the law, your law. ພະເຈົ້າພະບິດາ, ຂອບພະຄຸນທີ່ພະອົງຊົງຢູ່ກັບພວກລູກ. Thank you, Father, that you be with us every day. ຂອບພະຄຸນສຳລັບພະວິນຍານບໍລິສຸດຂອງພະອົງເຈົ້າ ຊົງສອນໃຫ້ພວກລູກເປັນຄົນດີທຸກໆວັນ. Thank you for the Holy Spirit to teach to all of us every day, be good people. ອວຍພອນພວກລູກທຸກໆຄົນເທີດ. Bless all of us in here. ພວກລູກຮ່ວມກັນພາວະນາອະທິຖານໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. Amen. We pray together in your name, Jesus Christ, our Lord. Amen. ມື້ນີ້ອາຈານຈະແບ່ງປັນກ່ຽວກັບເລື່ອງພູມໃຈທີ່ມີພະເຈົ້າ. ຟານຊີພູມໃຈບໍ່ ຟານຊີ? Yes. Today I will share about proud to have God. Francis said, "Yes, I am so proud to have God." Right, Francis? Yes. Hallelujah. Okay. Hallelujah. ອາຈານຈະເລີ່ມຢູ່ໃນພະຄຳພີມາລະໂກ ບົດທີ 5 ຂໍ້ທີ 25 ຫາຂໍ້ທີ 34. ອາຈານຈະບໍ່ອ່ານຄືນ ແຕ່ເລື່ອງລາວເປັນດັ່ງນີ້. I will begin in the Gospel of Mark, chapter 5, verse 25 to 34. I will not read over again, but story like this. ພະຄຳພີໄດ້ຊົງກ່າວເຖິງຍິງເລືອດຕົກເປັນເວລາ 12 ປີ ພີ່ນ້ອງ ຟັງໃຫ້ຄັກເດີ້. The Bible mentions about a woman. She has bleeding for 12 years. 12 ປີແຫ່ງຄວາມທົນທຸກທໍລະມານຂອງນາງ. 12 years of her suffering. 12 ປີໃນການເຈັບປວດຂອງນາງ. 12 years of her sickness, illness and pain. 12 ປີໃນການໃຫ້ຄວາມໂສກເສົ້າໃນຊີວິດຂອງນາງ. 12 years of her sadness. ນາງຈ່າຍເງິນເປັນຈຳນວນຫຼວງຫຼາຍ ພີ່ນ້ອງ ເພື່ອປິ່ນປົວພະຍາດຂອງນາງ. She spent a lot of money, but her bleeding still the same, did not stop at all. ມື້ໜຶ່ງນາງໄດ້ຍິນຂ່າວວ່າອົງພະເຢຊູຈະເຂົ້າໃນເມືອງທີ່ນາງຢູ່. One day she had heard Jesus come to her town. ນາງລຸກຂຶ້ນຕຽມໃຈຕຽມກາຍທີ່ຈະເຂົ້າໄປຫາອົງພະເຢຊູ. She got up, prepared herself and her heart to see Jesus. ແຕ່ໃນເວລານັ້ນ ພີ່ນ້ອງ, ຄົນເປັນຈຳນວນຫຼວງຫຼາຍອ້ອມອົງພະເຢຊູຢູ່. But in that time, crowd and a lot of people were around Jesus. ແຕ່ນາງບໍ່ໄດ້ທໍ້ຖອຍເລີຍ. ນາງຊອກຫາທາງທີ່ຈະເຂົ້າໄປຫາອົງພະເຢຊູ. She did not give up. She find a way to go to Jesus. ນາງບຽດບຽນຄົນເຂົ້າໄປ ເພື່ອຈະເຂົ້າໄປຫາອົງພະເຢຊູ. She rushed herself through the crowd, through the people to see Jesus. ສິ່ງດຽວທີ່ນາງຕ້ອງການ, ນາງຄິດ, ນາງມີຄວາມເຊື່ອ ແລະ ກໍໝັ້ນໃຈວ່າ ຖ້ານາງໄດ້ຈັບພຽງແຕ່ຜ້າຖົງຂອງອົງພະເຢຊູ ພະຍາດຂອງນາງຈະຫາຍ. She trusts in God. She thought and she believed if she can touch only Jesus' robe, her bleeding will stop. ພໍ່ແມ່ພີ່ນ້ອງ ໃນທີ່ສຸດ ນາງໄດ້ເຂົ້າໄປໃກ້ອົງພະເຢຊູ. ແລະນາງຈັບຜ້າຖົງຂອງພະອົງ, ໃນທັນໃດນັ້ນ ເລືອດຂອງນາງກໍຢຸດ. Finally, she was close to Jesus and she touched his robe. In the moment, her blood stopped. Do you believe this? ພີ່ນ້ອງເຊື່ອບໍ່ນີ້? Do you believe this? Yes. Okay. If you believe, then you believe Jesus. ແລະອົງພະເຢຊູຫຼຽວໄປອອກມາສູ່ປະຊາຊົນ ແລະກໍອົງພະເຢຊູກ່າວວ່າ ແມ່ນຜູ້ໃດຈັບຜ້າຖົງຂອງເຮົາ? Then Jesus, he looked around to the crowd and to all people. Then he said, "Who touched my robe?" ອົງພະເຢຊູຮູ້ແລ້ວວ່ານາງຄົນນີ້ເປັນຜູ້ຈັບຜ້າຖົງຂອງພະອົງ, ແຕ່ພະອົງຢາກໃຫ້ນາງມາສາລະພາບຄວາມຈິງ. The Lord God Jesus, he already know who touched his robe. But he wanted the person, the people, confess to him, come to confess in him. ໃນທີ່ສຸດ ນາງໄດ້ເຂົ້າມາຫາອົງພະເຢຊູ ແລະກົ້ມຂາບລົງທີ່ພະບາດຂອງພະອົງ ໂດຍການຖ່ອມໃຈຖ່ອມກາຍ ສາລະພາບຄວາມຈິງວ່ານາງເປັນຜູ້ຈັບຜ້າຖົງຂອງພະອົງ. Then she came to Jesus, bowed down her head on his feet with humble heart, humble life, confessed to Jesus. She did touch his robe. ອົງພະເຢຊູເບິ່ງນາງ. Jesus looked at her. ແລະອົງພະເຢຊູກ່າວວ່າ ລູກຍິງເອີຍ, ດ້ວຍຄວາມເຊື່ອຂອງເຈົ້າ ພະຍາດເຈົ້າຫາຍ. Jesus looked at her. Then he said, "Daughter, your faith has made you healed." ນາງໄດ້ມີຊີວິດໃໝ່ໃນອົງພະເຢຊູ. She has a new life with Jesus. ອາຈານຢາກໃຫ້ພີ່ນ້ອງເຂົ້າໃຈພະຄຳພີຂໍ້ນີ້. I would like all of you to understand these verses. ໃນໂລກປັດຈຸບັນກໍປິ່ນປົວກັນ, ຖ້າມີການເຈັບເປັນໃນໂລກປັດຈຸບັນຄືກັນ, ປິ່ນປົວເງິນເປັນຈຳນວນຫຼວງຫຼາຍ ໃຫ້ແພດໃຫ້ໝໍແມ່ນຫຼືບໍ່? Right now, if we are sickness or illness, we spend a lot of money to the doctor. This is real and true. ແຕ່ນາງຄົນນີ້ ລາວປົວພະຍາດຂອງລາວດ້ວຍຄວາມເຊື່ອ. But this woman in the Bible, she healed her sickness and bleeding just only one touch. Only faith. ນາງບໍ່ໄດ້ເສຍເງິນໃຫ້ອົງພະເຢຊູ, ແຕ່ພະຍາດຂອງລາວໄດ້ຮັບການປິ່ນປົວ. She did not spend any money at all. Only she have faith in God, and her bleeding stopped. ດັ່ງນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ອາຈານຈຶ່ງບອກພີ່ນ້ອງທຸກໆຄົນ ໃຫ້ເຊື່ອໃນພະເຈົ້າຫຼາຍກວ່າເຊື່ອເງິນກັບເຊື່ອຄຳ. So I would like to tell all of you, please believe in God more than you believe in money. ເອເມນພີ່ນ້ອງ. ເມື່ອອາຈານອ່ານພະຄຳພີຂໍ້ນີ້ນະ ອາຈານເກີດສົງສານຊີວິດຂອງຕົວເອງຫຼາຍທີ່ສຸດພີ່ນ້ອງ. When I have read this scripture, I was pity myself. ເປັນຫຍັງພີ່ນ້ອງຮູ້ບໍ່ວ່າ Why? ອາຈານຈະບອກພີ່ນ້ອງ. I would like to tell all of you, ຊີວິດຂອງພີ່ນ້ອງບໍ່ຕ່າງກັບຊີວິດຂອງອາຈານ. Your life is not that much different than my life. ອາຈານສົງສານຕົວເອງ ເພາະອາຈານເປັນພະຍາດຂາດຄົນເຊື່ອ. I pity myself because I had the disease, lack of faith. ຈົນກວ່າອາຈານເຂົ້າມາຫາອົງພະເຢຊູ, ອົງພະເຢຊູປິ່ນປົວພະຍາດໃຫ້ກັບອາຈານ. ອາຈານໄດ້ມີຊີວິດໃໝ່ໃນອົງພະເຢຊູ. Until I came to Jesus, He healed me, He gave me a new life. ອາຈານກໍຕ້ອງການຢາກໃຫ້ພີ່ນ້ອງເປັນແບບນັ້ນຄືກັນ. I would like all of you to be like this. Come to the Lord Jesus. Then He will heal you, whatever you have in your life. You will give a new life with Jesus. Today, from today, try as much you can. Don't ignore Jesus. Do not ignore your prayer. Jesus is number one. He did not need money from you, but He need to help you more than the money. Amen. ໃນພະຄຳພີຂໍ້ນີ້ ໃນບົດນີ້ ສາມສິ່ງທີ່ພວກເຮົາໃຫ້ຄວາມສົນໃຈ. In this scripture, three things are interesting. ຂໍ້ທີໜຶ່ງ ບໍ່ທໍ້ຖອຍ. Number one, do not give up. ຂໍ້ທີສອງ ສຳຜັດຄັ້ງດຽວ. Number two, only one touch. ຂໍ້ທີສາມ ສຽງຂອງອົງພະເຢຊູ. Number three, the voice of Jesus. ໂອເຄ ບັດນີ້ມາເວົ້າໃນຂໍ້ທີໜຶ່ງ ບໍ່ຕ້ອງທໍ້ຖອຍພີ່ນ້ອງ. Now let's talk about number one. Do not give up. ອາຈານໄດ້ຍິນຫຼາຍໆຄົນໄດ້ເວົ້າເຖິງວ່າ ການຕິດຕາມອົງພະເຢຊູ ມື້ເຊົ້ານັ້ນກໍເວົ້າກັນ ການຕິດຕາມອົງພະເຢຊູນີ້ຍາກທີ່ສຸດພີ່ນ້ອງ ແມ່ນບໍ່ນີ້? Many people talk about to walk with Jesus and follow Jesus is hard. That is true. ພວກເຮົາເຮັດຫຍັງພີ່ນ້ອງ? ພວກເຮົາຕ້ອງເຂົ້າມານະມັດສະການພະເຈົ້າທຸກໆວັນອາທິດ ແມ່ນບໍ່ນີ້? We must to come to worship God every Sunday. ພວກເຮົາຕ້ອງສາມັກຄີທຳຮ່ວມກັບພະເຈົ້າ ແມ່ນບໍ່ນີ້? We must to come for Bible study with God. ພວກເຮົາຕ້ອງຮັບໃຊ້ພະເຈົ້າ ແມ່ນບໍ່ພີ່ນ້ອງ? We must to serve the Lord. ພວກເຮົາຕ້ອງເຊື່ອຟັງຄຳສອນຂອງພະເຈົ້າ. We must to listen to God's teaching. ພວກເຮົາຕ້ອງເຊື່ອຟັງພະບັນຍັດຂອງພະເຈົ້າ. We must to obey God's command or God's law. ບໍ່ງ່າຍເດ້ພີ່ນ້ອງ ເຂົ້າມາຫາພະເຈົ້ານີ້. It's not easy at all, hard. ແລະ ພີ່ນ້ອງເວົ້າຫຼາຍຄົນຈົນຈຳໄດ້ຄັກປາກວ່າ ທາງໄປສະຫວັນນີ້ມັນຫົກ ທາງໄປນະລົກມັນແປດ. ຫຼາຍຄົນເວົ້າຢູ່ເລື້ອຍໆ ແມ່ນບໍ່ນີ້? A lot of people talks about, some people already remember this. The way to heaven is so narrow, but the way to hell is wide. ແຕ່ຖ້າທາງໄປສະຫວັນນີ້ແມ່ນທາງຂອງອົງພະເຢຊູ. ຖ້າບໍ່ມາຫາອົງພະເຢຊູບໍ່ໄດ້ໄປສະຫວັນພີ່ນ້ອງ. But the way to heaven is the way of Jesus. If we ignore Jesus, that means we don't know the way to heaven. ອາແມນ ພີ່ນ້ອງ. ດັ່ງນັ້ນອາຈານຈຶ່ງບອກພີ່ນ້ອງທຸກໆຄົນ ຢ່າທໍ້ຖອຍ ໂອເຄ ຢ່າທໍ້ຖອຍ ໃຫ້ສືບຕໍ່ເດີນຈົນໄປຮອດຈຸດໝາຍປາຍທາງຂອງພວກເຮົາ. So I would like to tell all of you today, do not give up. Continue to walk with Jesus until we get the destination. ເໝືອນກັບນາງເລືອດຕົກຄົນນີ້ແຫຼະພີ່ນ້ອງ. ເຖິງແມ່ນວ່າຝູງຊົນເປັນຈຳນວນຫຼວງຫຼາຍອ້ອມອົງພະເຢຊູຢູ່, ແຕ່ນາງບໍ່ໄດ້ທໍ້ຖອຍ. ນາງເຂົ້າໄປຫາອົງພະເຢຊູ ຈົນນາງໄດ້ຮັບການປິ່ນປົວ. Like the woman in this Bible, doesn't matter how many crowd, how many people around Jesus, but she did not give up. She find a way to go to Jesus until she get healed. ເອແມນ ພີ່ນ້ອງ. ດັ່ງນັ້ນ ໃຫ້ພວກເຮົາພູມໃຈທີ່ມີອົງພະເຢຊູ. So proud to have Jesus with us today. ບັດນີ້ມາເວົ້າໃນຂໍ້ທີສອງ ສຳຜັດພຽງຄັ້ງດຽວ. Now let's talk about number two, only one touch. ພໍ່ແມ່ພີ່ນ້ອງທີ່ຮັກຂອງພະເຈົ້າ, ຖ້າພວກເຮົານີ້ພີ່ນ້ອງ ສຳຜັດອົງພະເຢຊູພຽງຄັ້ງດຽວເທົ່ານັ້ນ, ພວກເຮົາຈະໄດ້ຮັບຊີວິດປ່ຽນແປງທຸກສິ່ງທຸກຢ່າງ, ພວກເຮົາຈະມີຊີວິດໃໝ່. My beloved, if we believe one touch of Jesus, we will change everything in life. You will have a good life with Jesus and a new life with Jesus. ອາຈານຢາກບອກພີ່ນ້ອງ, ຖ້າພີ່ນ້ອງສຳຜັດອົງພະເຢຊູພຽງຄັ້ງດຽວ ດ້ວຍໃຈຊື່ໆ, ພະເຢຊູຈະອວຍພອນຊີວິດຂອງພີ່ນ້ອງ. I would like to tell all of you, if you touch only one time of Jesus with your humble heart and righteous, the Lord God Jesus will bless you and your family. ອົງພະເຢຊູຈະອວຍພອນຄອບຄົວເຮືອນຊານຂອງພີ່ນ້ອງ. The Lord God Jesus will bless your home. ອົງພະເຢຊູຈະອວຍພອນວຽກງານຂອງພີ່ນ້ອງໃຫ້ຈະເລີນຮຸ່ງເຮືອງ. The Lord God Jesus will bless your job. Your job will prosper in your life. ດັ່ງນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ຖ້າພີ່ນ້ອງບໍ່ທັນໄດ້ສຳຜັດອົງພະເຢຊູ, ເລີ່ມແຕ່ມື້ນີ້ຕໍ່ໄປ ໃຫ້ພີ່ນ້ອງໄດ້ສຳຜັດອົງພະເຢຊູເພື່ອຊີວິດຂອງພີ່ນ້ອງເອງ. So if you not yet to touch Jesus from today, please do for your own life. For Jesus will bless you. ອາຈານຈຶ່ງຈະຖາມພີ່ນ້ອງ, ພີ່ນ້ອງຢາກໃຫ້ອົງພະເຢຊູອວຍພອນຊີວິດຂອງພີ່ນ້ອງ, ພີ່ນ້ອງຕ້ອງສຳຜັດອົງພະເຢຊູ. If you want Jesus to bless to your life, you have to touch Jesus with your humble heart. Okay? And righteous. ບັດນີ້ມາເວົ້າໃນຂໍ້ທີສາມ, ສຽງຂອງອົງພະເຢຊູ. Now let's talk about number three, the voice of Jesus. ອົງພະເຢຊູໄດ້ກ່າວກັບຍິງຄົນທີ່ເລືອດຕົກຢາອອກວ່າ, ລູກເອີຍ, ຄວາມເຊື່ອຂອງເຈົ້າເຮັດໃຫ້ເຈົ້າຫາຍດີພະຍາດ. ແມ່ນບໍ່ພີ່ນ້ອງ? Jesus said to the woman, "Daughter, your faith has made you heal." Did you hear this voice of Jesus talk to you right now? ພີ່ນ້ອງໄດ້ຍິນສຽງຂອງພະເຢຊູບອກກັບພີ່ນ້ອງບໍ່ດຽວນີ້ນະ? All of you. Jesus speak to all of you. If you have faith, you will heal everything in your life. Okay. ແຕ່ອົງພະເຢຊູບໍ່ໄດ້ບອກວ່ານາງໄດ້ມີຄວາມເຊື່ອຫຼາຍສ່ຳໃດ. ແຕ່ອາຈານເຊື່ອວ່ານາງຄົນນີ້ມີຄວາມເຊື່ອຫຼາຍທີ່ສຸດ ກ່ອນລາວທີ່ຈະຮັບການປິ່ນປົວ. But the Lord God Jesus, He did not mention how much she had faith. But I believe she had faith enough to heal her sickness, her bleeding. ອາຈານໄດ້ຍິນຫຼາຍຄົນໄດ້ກ່າວວ່າ ຄຣິສຕຽນຫຼາຍຄົນ ໝົດທຸກຄົນມີຄວາມເຊື່ອ. ພີ່ນ້ອງເຊື່ອຄຳນີ້ບໍ່? I have heard many Christian people, almost all of them, all Christian, yes, we have faith in God. Do you believe this? ຂ້ອຍກໍມີຄວາມເຊື່ອ, ເຈົ້າກໍມີຄວາມເຊື່ອ, ລາວກໍມີຄວາມເຊື່ອ, ພວກເຮົາມີຄວາມເຊື່ອ. Yes, I have faith. You have faith. She or he have faith. We have faith. That's okay. You can say for 100 times per day. Doesn't matter to me. ແຕ່ອາຈານຢາກບອກພີ່ນ້ອງ, ຄວາມເຊື່ອຄືການປະຕິບັດເທົ່ານັ້ນ. But I will like to tell all of you, faith is action. ຖ້າຄວາມເຊື່ອບໍ່ມີການປະຕິບັດ, ນັ້ນຄືຕາຍແລ້ວ. Faith without action is dead. In the book of James, chapter 2, verse 26, mention about this. ອາຈານຈຶ່ງຈະບອກພີ່ນ້ອງ, ບາງຄັ້ງພີ່ນ້ອງບໍ່ຮູ້ຈັກຄວາມເຊື່ອຂອງພີ່ນ້ອງມີຫຼາຍສ່ຳໃດ. But I would like to tell all of you right now, sometimes you don't know how much you have faith in God. But ພະເຈົ້າຮູ້. God know everything in you. ພະເຈົ້າເບິ່ງພາຍໃນຈິດໃຈຂອງພີ່ນ້ອງ ແລະ ພະເຈົ້າເບິ່ງການກະທຳຂອງພີ່ນ້ອງ. He look at inside your heart and watch what you are doing, what your action. ອາຈານຈຶ່ງຈະບອກພີ່ນ້ອງ ຢ່າຕົວະພະເຈົ້າ. ສາລະພາບຈະດີກວ່າ ເພື່ອພະເຈົ້າຈະອວຍພອນຊີວິດຂອງເຮົາ. Do not lie to God. Confess is better, for God will bless your life. ສັດຊື່ຕໍ່ພະເຈົ້າດີກວ່າ ເພື່ອພະເຈົ້າຈະອວຍພອນ. Faithfulness to God is better for God to just bless us. ເອເມນບໍ່ພີ່ນ້ອງ? Okay, I believe the lesson today will touch inside your heart and live inside your heart. Keep it in your mind and in your life. One touch of Jesus, you will change everything in your life. ສຳຜັດພະເຈົ້າຄັ້ງດຽວເທົ່ານັ້ນ ຊີວິດຈະໄດ້ຮັບການປ່ຽນແປງທັງໝົດ. ເອເມນບໍ່ພີ່ນ້ອງ? ໂອເຄ ໃນຂໍ້ສະຫຼຸບໃນມື້ນີ້ເນາະ conclusion ອາຈານພາວະນາອະທິຖານທຸກວັນທຸກເວລາ ຂໍໃຫ້ພວກເຮົາທຸກໆຄົນໄດ້ມີຄວາມເຊື່ອໃຫຍ່ເທົ່າກັບເມັດຜັກກາດ ເພື່ອພວກເຮົາຈະໄດ້ທຳຫຼາຍສິ່ງຫຼາຍຢ່າງໃນຊີວິດຂອງພວກເຮົາ. I pray to all of you in the whole world. We need to have faith as big as a mustard seed, for us can do everything in life. ເອເມນພີ່ນ້ອງ. God bless all of you. ສິນມະຫາສະໜິດ ເປັນອາຫານຄາບສຸດທ້າຍຂອງອົງພະເຢຊູ ທີ່ໄດ້ຮ່ວມກິນໄດ້ດື່ມກັບສາວົກຂອງພະອົງ. Holy Communion is the Last Supper that Jesus ate and drank with his disciples. ສິນມະຫາສະໜິດຄືພະກາຍ ແລະ ພະໂລຫິດຂອງອົງພະເຢຊູ ມອບໃຫ້ກັບພວກເຮົາດ້ວຍເຂົ້າຈີ່ ແລະ ນ້ຳອະງຸ່ນ. Holy Communion is the body and the blood of Christ, giving us with the bread and wine. ສິນມະຫາສະໜິດຄືຄວາມຊົງຈຳ. Holy Communion is remembering. ສິນມະຫາສະໜິດຄືການຂອບພະຄຸນ. Holy Communion is giving thanks. ສິນມະຫາສະໜິດຄືການສາລະພາບ. Holy Communion is confession. ສິນມະຫາສະໜິດຄືການໃຫ້ອະໄພ. Holy Communion is forgiveness. ຄືໃນຄືນທີ່ຢູດາອິສຄາຣິໂອດໄດ້ທໍລະຍົດຕໍ່ອົງພະເຢຊູຄຣິດເຈົ້ານັ້ນ, ພະອົງເຈົ້າຊົງຈັບເອົາເຂົ້າຈີ່ຂຶ້ນມາ. ເມື່ອໂມທະນາ ແລະ ຂອບພະຄຸນແລ້ວ, ພະອົງເຈົ້າຊົງຫັກເຂົ້າຈີ່ ແລ້ວຍື່ນໃຫ້ແກ່ສາວົກ ແລະ ກ່າວວ່າ, ຈົ່ງຮັບ ແລະ ກິນເຖີດ, ນີ້ຄືກາຍຂອງເຮົາໃຫ້ສຳລັບພວກເຈົ້າ. ຈົ່ງເຮັດຢ່າງນີ້ເພື່ອເປັນທີ່ລະນຶກເຖິງເຮົາ. In the night when he was betrayed, our Lord Jesus took bread, give thanks, broke it, and give it to his disciples, saying, "Take and eat. This is my body given to you. Do this in the remembrance of me." ຫຼັງຈາກອາຫານຄ່ຳແລ້ວ, ພະອົງເຈົ້າຊົງຈັບເອົາຈອກຂຶ້ນມາດ້ວຍອາການຢ່າງດຽວກັນ ແລະ ກ່າວວ່າ, ຈອກນີ້ເປັນຈອກແຫ່ງພັນທະສັນຍາໃໝ່ດ້ວຍເລືອດຂອງເຮົາ ເພື່ອອະໄພຄວາມຜິດບາບ. ເມື່ອພວກເຈົ້າດື່ມຈາກຈອກນີ້ເມື່ອໃດ, ຈົ່ງດື່ມເພື່ອເປັນທີ່ລະນຶກເຖິງເຮົາ. Again, after the supper, he took the cup, give thanks, and give them all to drink, saying, "This cup is new covenant with my blood, shed for you and for all people for the forgiveness of sin. Do this in the remembrance of me." Let us pray. ພະເຈົ້າເທວະດາ, ພະອົງຊົງເປັນພະເຈົ້າຍິ່ງໃຫຍ່ແຫ່ງໂລກຈັກກະວານ. Father, you are mighty God in the universe. ເປັນກະສັດເໜືອກະສັດໃດ, ເປັນພະເຈົ້າເໜືອພະເຈົ້າໃດໆໃນໂລກ. The Kings of Kings and the Lord of Lords. ພະເຈົ້າພະບິດາ, ຖ້ອຍພະຄຳຂອງພະອົງເປັນຖ້ອຍພະຄຳທີ່ສັກສິດແທ້. Father, your word is a sacred word, holy word. ຂໍໃຫ້ຖ້ອຍພະຄຳທີ່ສັກສິດຂອງພະອົງຊົງໄຫຼເຂົ້າໄປໃນເຂົ້າຈີ່ ແລະ ນ້ຳອະງຸ່ນ. May your holy word flow into the bread and wine. ຂໍໃຫ້ເຂົ້າຈີ່ ແລະ ນ້ຳອະງຸ່ນກາຍເປັນສິ່ງທີ່ສັກສິດ. May the bread and wine become holy. ເມື່ອພວກລູກໄດ້ກິນໄດ້ດື່ມພະກາຍ ແລະ ພະໂລຫິດຂອງພະອົງ, ອົງພະເຢຊູ, ຂໍໃຫ້ພວກລູກຢູ່ໃນຄວາມຊົງຈຳຕະຫຼອດໄປເຖີດ. When we eat your body and drink your blood, may all of us in here remembering you forever. ພວກລູກຮ່ວມກັນພາວະນາອະທິຖານໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. We pray together in your name, Jesus Christ our Lord. Amen. ເພາະວ່າອັນນີ້ມັນເປີດ ມັນບໍ່ໄດ້ມອດເດ້ ມັນໄຟຂຶ້ນຕະຫຼອດ ມັນກໍບໍ່ຂຶ້ນ ມັນກໍຊິບໍ່ຕາຍ. ອັນນີ້ມັນຊອດ ອັນນີ້ມັນຫ້ອຍຊອດ ແຕ່ວ່າໄຟຕົວນີ້ເປີດຕະຫຼອດເດ້. ບໍ່ໄດ້ເປີດເດ້ເອື້ອຍ. ເຊີນທຸກຄົນລຸກຢືນຂຶ້ນຮ້ອງເພງນະມັດສະການພະເຈົ້າຮ່ວມກັນອີກຄັ້ງ. Please all stand up and sing honor and praise the Lord together. ເປັນເມັດເກືອ ແລະ ແສງສະຫວ່າງ. ເຮົາເປັນເມັດເກືອ ແລະ ແສງສະຫວ່າງ ຄວາມຮັກບໍ່ໄດ້ຈືດຈາງ ຈະລົງມືຢ່າງຫັນໄປຄົນດຽວ. ຮັກພະເຈົ້າສຸດໃຈແໜ້ນໜຽວ ເພື່ອນບ້ານກໍຈົ່ມແລຫຼຽວ ຮັກເຂົາເຊັ່ນດຽວເໝືອນຮັກຕົນເອງ. ເຮົາເປັນຂະແໜງແຫ່ງເຄືອອາຮຸນ ພະເຈົ້າກໍຄອຍຄ້ຳຈຸນ ອວຍພອນໃຫ້ເຮົາເກີດຜົນມາກມາຍ. ແມ່ນໃກ້ທາງພະອົງເມື່ອໃດ ສິ່ງທີ່ບໍ່ມີຄວາມໝາຍ ຕັດຖິ້ມເຜົາໄປ ຖ້າບໍ່ເກີດຜົນ. ຈົ່ງຈຳພະຄຳສອນສັ່ງ ໃຫ້ເຮົາເຝົ້າຄອຍລະວັງ ຊີວິດເໝືອນດັ່ງຢູ່ນຳລົມ. ແມ່ນວັນໃດຫາກໃຈລົ້ມລົງ ເພາະຄືເຫດຄວາມຫຼໍ່ຫຼົງ ພະຄຣິດກໍຄົງຊ່ວຍໃຫ້ກັບມາ. ກ່ຽວຂ້ອງນັ້ນວາງຢູ່ຢ່າງເປົ່າດາຍ ທົ່ງນາສຸກເຫຼືອມາກມາຍ ຄົນງານຍິງຊາຍເຈົ້າຢູ່ໃສກັນ? ພະອົງຮ້ອງຫາທຸກຄືນວັນ ເຂົ້າທີ່ຈະເກັບກ່ຽວນັ້ນ ຍັງຄອຍທຸກວັນທີ່ທ່ານກ່ຽວຫວ່ານ. ຈົ່ງຈຳພະຄຳສອນສັ່ງ ໃຫ້ເຮົາເຝົ້າຄອຍລະວັງ ຊີວິດເໝືອນດັ່ງຢູ່ກາງຄືນລົມ. ແມ່ນວັນໃດຫາກໃຈລົ້ມລົງ ເພາະຄືເຫດຄວາມຫຼໍ່ຫຼົງ ພະຄຣິດກໍຄົງຊ່ວຍໃຫ້ກັບມາ. ກ່ຽວຂ້ອງນັ້ນວາງຢູ່ຢ່າງເປົ່າດາຍ ທົ່ງນາສຸກເຫຼືອມາກມາຍ ຄົນງານຍິງຊາຍເຈົ້າຢູ່ໃສກັນ? ພະຊົງຮ້ອງຫາທຸກຄືນວັນ ເຂົ້າທີ່ຈະເກັບກ່ຽວນັ້ນ ຍັງຄອຍທຸກວັນຄອຍທ່ານກ່ຽວຫວ່ານ. ສັນລະເສີນອົງພະຜູ້ເປັນເຈົ້າ. Praise you, Heavenly Father. ພະນາມຂອງພະອົງຊົງແສນດີ. Your name are the greatest. ພະນາມຂອງພະອົງເປັນພະນາມຍິ່ງໃຫຍ່ເໜືອກວ່ານາມອື່ນໃດ. Your name is the name above all. ຂອບພະຄຸນພະອົງໃນວັນນີ້. We give you thanks for today. ສຳລັບພະຄຳຂອງພະອົງເຈົ້າ. Especially for the message you've given us. ຂໍໃຫ້ພະຄຳນີ້ໄດ້ຊຶມຊັບເຂົ້າໄປໃນຊີວິດ ແລະ ຈິດໃຈຂອງລູກ. Let this message planted in our life and in our heart. ຂໍພະອົງເຈົ້າຊົງໂຜດປະທານໃຫ້ລູກໄດ້ນຳໃຊ້ກັບຊີວິດປະຈຳວັນ. And let us use that in our daily life. ເພື່ອລູກຈະບໍ່ໄດ້ຫຼົງທາງ ແລະ ຕົກຖືກເປັນການທົດລອງຂອງມານຊາຕານ. So that we don't get lost and fell into temptation. ຂໍພະອົງເຈົ້າຊົງສືບຕໍ່ໃນການດຳລົງຊີວິດຮັກສາຄຸ້ມຄອງລູກ. May you, Father, continue to bless us, watch over us, bring us every to go through our daily life. ໃຫ້ເຮົາຮ່ວມໃຈກັນສາລະພາບບາບຕໍ່ອົງພະຜູ້ເປັນເຈົ້າ. Let us all confess together. ພະເຈົ້າພະບິດາ, ລູກຂໍສາລະພາບຄວາມຜິດບາບໃນວັນນີ້. Oh, Heavenly Father, we'd like to confess our sins today. ບາງຄັ້ງລູກກໍໄດ້ເຮັດດ້ວຍຕັ້ງໃຈ ຫຼື ບໍ່ໄດ້ຕັ້ງໃຈ. I know that sometimes we do wrong against you. ຂໍພະອົງເຈົ້າຊົງອະໄພຄວາມຜິດບາບລູກດ້ວຍ. May you, Father, forgive us. ແລະ ປ່ຽນແປງລູກ ແລະ ນຳທາງລູກໄປທາງທີ່ຊອບທຳຢູ່ສະເໝີ. Change us and lead us to the righteousness. ເພາະພະອົງຜູ້ດຽວເທົ່ານັ້ນທີ່ເປັນພະຜູ້ຊ່ວຍຂອງລູກ. You're the only one that can help us. ພະເຈົ້າພະບິດາ, ລູກຂໍອະທິຖານເພື່ອອາຈານເປັນພິເສດ. And we like to special pray for our pastor. ພະອົງຮູ້ດີວ່າອາຈານສຳຄັນກັບພວກລູກສ່ຳໃດ. You know, Father, how important a pastor is to us. ຖ້າບໍ່ມີອາຈານແລ້ວ ກໍບໍ່ມີການຕິດຕໍ່ຈາກພະເຈົ້າ. If you not have a pastor here, Father, we will not understand anything. ລູກອະທິຖານຂໍເຫື່ອຂໍແຮງ ຂໍສະຕິປັນຍາມາຈາກພະເຈົ້າພະບິດາ. Father, we pray that we ask for you to strengthen our pastor. ຂໍສະຕິປັນຍາທຸກຢ່າງກຳລັງມາຈາກພະເຈົ້າພະບິດາ. We ask for wisdom and knowledge. ໂຜດປະທານໃຫ້ອາຈານໄດ້ເຂັ້ມແຂງໃນທຸກວັນທຸກເວລາ. We pray that you would pour that out to us, pastor, every day. ເພີ່ມເຕີມກຳລັງໃນການຮັບໃຊ້ຂອງອາຈານ. Lift them up. ສຸຂະພາບທີ່ດີ. And we pray that you would give them strength. ປະທານຄວາມຊົມຊື່ນຍິນດີ. Happiness. ລົງມາໃນທ່າມກາງຂອງອາຈານ ແລະ ຄອບຄົວຂອງເພິ່ນ. We pray that you would bless them with that. ລູກມອບອາຈານໄວ້ທີ່ເອື້ອມພະຫັດອັນຊົງລິດຂອງອົງພະຜູ້ເປັນເຈົ້າ. We pray that you would continue to bless them. ພ້ອມນັ້ນຂໍພະອົງເຈົ້າຊົງນຳທາງນຳພາໃນການດຳລົງຊີວິດປະຈຳວັນຂອງພວກລູກ. We also ask that you would continue to guide us as we go through our life. ປະທານເຫື່ອແຮງສະຕິປັນຍາມາຈາກພະເຈົ້າພະບິດາ. We ask for wisdom, knowledge, and strength, all coming from you. ລູກມອບຊີວິດຂອງລູກ, ລົມຫາຍໃຈຂອງລູກ. Give everything our life to you. ໄວ້ນຳອົງພະຜູ້ເປັນເຈົ້າ. That would protect us. ລູກສັນລະເສີນຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. ເອເມນ. We pray this in Jesus' name, our Lord. Amen.